ສະບາຍດີ, ມື້ນີ້ເຮົາຈະພາທຸກຄົນມາເກັບໄຂ່ນຳກັນເນາະ. ນີ້ມາກັນເລີຍ, ມື້ນີ້ເຮົາຈະມາເກັບໄຂ່ໄກ່ນຳກັນ. ເປັນໄກ່ທີ່ເຮົາລ້ຽງໄວ້ຢູ່ໃນຄອກຂອງເຮົານີ້ແຫຼະທຸກຄົນ. ເປັນໄກ່ພັນໄຂ່ຢູ່ໃນຄອກຂອງເຮົາທີ່ເຮົາລ້ຽງເອົາໄວ້ເນາະ. ນີ້ຫຼັງຈາກທີ່ເຮົາໃຫ້ອາຫານແລ້ວ, ເຮົາກໍຈະພາມາເກັບໄຂ່ກັນເລີຍ. ນີ້ ໂຕນີ້ຈະເປັນໂຊນທີ່ເພິ່ນໄຂ່ເນາະ. ນີ້ ປ້າ ມື້ນີ້ໄຂ່ບັກຫຼາຍໆເລີຍທຸກຄົນ. ນີ້ ມີທຸກຄອກບໍ່? ນີ້ ປາດ ໄຂ່ຫຼາຍແທ້ຫຼາຍວ່າເລີຍຮອບນີ້. ເຮົາມາເກັບກັນເລີຍເນາະ. ນີ້ ທາງນີ້ຈະເປັນແມ່ເພິ່ນ, ຈະເປັນແມ່ໄກ່ທີ່ເຮົາລ້ຽງໄວ້, ໂຕທີ່ເພິ່ນອອກໄຂ່ໃຫ້ເຮົາທຸກມື້. ນີ້ ໄຂ່ຈະໜ່ວຍງາມໆເລີຍທຸກຄົນ. ນີ້ ເຮົາມາເກັບນຳກັນເລີຍ, ມາເກັບໄຂ່ນຳກັນເລີຍ. ເຮົາຈະເກັບໃສ່ຖັງສີແບບນີ້ໄປກ່ອນເນາະ, ແລ້ວເຮົາຈະເອົາໄປໃສ່ແຕະໄຂ່ເພິ່ນ. ເກັບໃສ່ຖັງກ່ອນ ແລ້ວເຮົາຈຶ່ງເອົາໄປໃສ່ແຕະເພິ່ນຕາມຫຼັງ. ກະແບບນີ້ແຫຼະພີ່ນ້ອງ, ຊີວິດຊາວສວນ. ໄດ້ເກັບໄຂ່ເປັດໄຂ່ໄກ່ທີ່ເຮົາລ້ຽງໄວ້ແຕ່ລະມື້ ກະມີຄວາມສຸກໄປອີກແບບ. ມາເກັບໄຂ່ນຳກັນເລີຍ. ເຮົາຈະເກັບໃສ່ຖັງສີແບບນີ້ແຫຼະທຸກຄົນ, ແລ້ວເຮົາຈຶ່ງເອົາໄປໃສ່ແຕະເພິ່ນອີກຕາມຫຼັງ, ແລ້ວເຮົາຈະໄປແຍກໃສ່ແຕະເພິ່ນທີຫຼັງ. ແຕ່ວ່າຕອນເກັບ ເຮົາຈະເກັບເອົາເປັນອັນໜ່ວຍໃສ່ຖັງແບບນີ້ ເພື່ອຄວາມສະດວກກ່ອນ. ເພາະຮອບນີ້ໄຂ່ເພິ່ນຫຼາຍແຮງຮອບນີ້, ເຮົາບໍ່ໄດ້ເກັບຢູ່ສອງມື້, ມື້ນີ້ເປັນມື້ທີສອງ, ໄຂ່ຈະເຕັມເລີຍ. ເຮົາຈະເກັບເອົາທຸກຮັງເລີຍ, ທຸກຮັງໄຂ່ຂອງເພິ່ນເລີຍ. ເຮົາຈະເກັບແບບນີ້ໄປເລື້ອຍໆ ຈົນໝົດທຸກຮັງເນາະ, ຈົນໝົດທຸກຄອກ. ໂຕນີ້ມີເພິ່ນ, ໂຕທີ່ເພິ່ນກຳລັງຈະຂຶ້ນໄປໄຂ່ກໍມີທຸກຄົນ. ນີ້ ປ້າ ເປັນຕາສະອອນຄັກ, ໄຂ່ງາມໆ ມີແຕ່ໜ່ວຍໃຫຍ່ໆ, ໄຂ່ຫຼາຍໆຊະ, ໜ່ວຍງາມໆ ໜ່ວຍໃຫຍ່ໆ. ເຮົາກໍຈະເກັບ ແລ້ວເຮົາກໍຈະເອົາໄປໃສ່ແຕະ ແລ້ວເຮົາກໍຈະເອົາໄປສົ່ງໃຫ້ລູກຄ້າເນາະ, ລູກຄ້າທີ່ເພິ່ນສັ່ງຈອງໄຂ່ນຳເຮົາເອົາໄວ້, ເຮົາກໍຈະເອົາໄປສົ່ງໃຫ້ເພິ່ນ. ເປັນໄຂ່ສົດໆເລີຍລູກຄ້າ, ໄຂ່ສົດໆເລີຍທຸກຄົນ. ເປັນໄຂ່ໄກ່ທີ່ເຮົາລ້ຽງເອງ ຢູ່ຄອກຂອງເຮົາເອງ. ນີ້ ໂຕນີ້ເພິ່ນກຳລັງຈະເຂົ້າໄປໄຂ່ໃໝ່, ເພາະວ່າຊ່ວງທີ່ເຮົາເກັບນີ້ກໍເປັນຊ່ວງຕອນສວຍເນາະ, ມັນກະ ບາງໂຕເພິ່ນກໍຍັງບໍ່ທັນໄດ້ໄຂ່ຊີ້. ເຮົາຈະເຂົ້າມາເກັບເອົາກ່ອນ, ເພາະວ່າຄັນເຮົາເອົາປະໄວ້ນີ້ດົນ ເພິ່ນຈະຂີ້ໃສ່, ມັນຈະເປື້ອນ, ຈະມີຂີ້ເພິ່ນແລ້ວມັນຈະເປື້ອນ. ອັນນີ້ຖ້າເຮົາເກັບໄວ້ມັນກໍຈະບໍ່ເປື້ອນ. ນີ້ເພິ່ນເຂົ້າໄປໄຂ່. ເປັນຕາສະອອນຄັກ. ມ່ວນຄັກກະຕອນເກັບໄຂ່ນີ້ແຫຼະທຸກຄົນ. ຖ້າມັກວິດີໂອນີ້ກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາອັດຄລິບໃຫ້ເບິ່ງອີກເປັນຄລິບຕໍ່ໄປເນາະ. ນີ້ ພໍມີກຳລັງໃຈ. ກະເປັນວິຖີຊີວິດຊາວໄຮ່ຊາວສວນເນາະພີ່ນ້ອງ. ຜູ້ໃດທີ່ມັກອາຊີບແບບນີ້ກະຈະມ່ວນ ຈະມັກ ກະຈະມ່ວນໄປອີກແບບ, ມີຄວາມສຸກໄປອີກແບບ, ຢູ່ກັບຮົ້ວກັບສວນ, ຢູ່ກັບເປັດກັບໄກ່. ເ ເຮົາກໍຈະມີຄວາມສຸກທີ່ສຸດກໍຕອນທີ່ເຮົາໄດ້ຮັບຜົນຜະລິດນີ້ແຫຼະທຸກຄົນ. ນີ້ ເວລາທີ່ເຮົາເຫັນຜົນຜະລິດທີ່ເຮົາສ້າງເອົາໄວ້ ມັນຈະມີຄວາມສຸກທີ່ສຸດເລີຍ. ຖ້າຜູ້ໃດມັກວິດີໂອນີ້ກໍຢ່າລືມກົດໄລກົດແຊໃຫ້ແດ່ເດີ, ຢ່າລືມກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເນາະ. ມີແຕ່ໄຂ່ໜ່ວຍງາມໆເລີຍ. ເຮົາຈະເກັບໄປຈົນເບິດເລີຍມື້ນີ້, ຈະເກັບໄປທຸກໜ່ວຍ ທຸກຄອກ ທຸກຮັງເລີຍ, ຈະເກັບເອົາເບິດເລີຍ. ແລ້ວເຮົາຈະເອົາໄປໃສ່ແຕ້ ແລ້ວເຮົາຈະເອົາໄປສົ່ງໃຫ້ລູກຄ້າມື້ນີ້. ຢ່າລືມກົດໄລກົດແຊແດ່ເດີ. ບາຍບາຍ.